ຈົ້າ ສະບາຍດີທຸກໆທ່ານ. ມື້ນີ້ພວກເຮົາມາພົບພໍ້ກັນອີກແລ້ວເນາະ. ຂ້າພະເຈົ້າຊື່ທ່ານໝໍອັກສອນ ປະຈຳຢູ່ຫ້ອງກວດສຸຂະພາບຂອງສູນໄວໜຸ່ມຂອງສະຫະພັນແມ່ຍິງນະຄອນຫຼວງວຽງຈັນ. ໃນມື້ນີ້ພວກເຮົາຈະມາໃຫ້ຂໍ້ມູນກ່ຽວກັບວິທີການຄຸມກຳເນີດເນາະ, ໂດຍສະເພາະແມ່ນຢາຝັງຄຸມກຳເນີດແບບຊົ່ວຄາວ. ສະນັ້ນ ມື້ນີ້ພວກເຮົາຈະມາຮູ້ເຖິງວິທີການນຳໃຊ້, ຜົນດີ, ຜົນຂ້າງຄຽງ, ປະສິດທິພາບມັນເປັນຄືແນວໃດແດ່ເນາະ, ເຮົາມາຮຽນຮູ້ເລີຍ. ເຊິ່ງວ່າວິທີດັ່ງກ່າວນີ້ກະແມ່ນຖືກເຂົ້າມານຳໃຊ້ຢູ່ໃນປະເທດເຮົາເປັນແບບໃໝ່ເນາະ, ເຊິ່ງວ່າເພິ່ນກະໄດ້ນຳໃຊ້ມາໄດ້ປະມານ 1 ປີກວ່າໆແລ້ວ. ອັນຊັ້ນເຮົາຈະມາເວົ້າໃນມື້ນີ້ກະຄືຈະມາໃຫ້ຮູ້ວ່າ ຢາຝັງຄຸມກຳເນີດນີ້ມັນມີຂະໜາດເທົ່າໃດ, ກະຄືມີຂະໜາດຢູ່ປະມານ 2 ມິນລີເນາະ, ແລ້ວກະຍາວຢູ່ປະມານ 4 ຊັງຕີເນາະ. ອັນຊັ້ນໂຕນີ້ແມ່ນເຮົາສາມາດໃສ່ຢູ່ໃນກ້ອງແຂນຂອງບັນດາທ່ານເນາະ ຕາມທີ່ວ່າຖະໜັດນັ້ນເອງເນາະ. ເຈົ້າ ນີ້ກະແມ່ນຕົວຢ່າງຢາຝັງຄຸມກຳເນີດເນາະ, ເຊິ່ງວ່າມີຂະໜາດຂອງຢາຝັງຄຸມກຳເນີດກະມີຂະໜາດຢູ່ປະມານ 2 ມິນລີ ແລ້ວກະຍາວຢູ່ປະມານ 4 ຊັງຕີເນາະ, ເຊິ່ງວ່າມັນກະຈະຢູ່ໃນເຂັມຂອງຢາຝັງຄຸມກຳເນີດນີ້ເນາະ. ເຮົາຈະສາມາດສັງເກດໄດ້ວ່າມັນຈະມີຫຼອດນ້ອຍໆທີ່ວ່າເປັນສີຂາວເນາະ ຢູ່ທາງໃນຂອງຢາຝັງຄຸມກຳເນີດເນາະ. ອັນນີ້ແມ່ນເປັນພຽງຕົວຢ່າງຂອງຢາຝັງຄຸມກຳເນີດເນາະ. ເຈົ້າ ອັນຊັ້ນ ເຖິງວິທີການນຳໃຊ້ມັນເປັນຄືແນວໃດ? ວິທີການນຳໃຊ້ກະຄືເຮົາຈະໃຊ້ໃນມື້ທີ່ວ່າເປັນປະຈຳເດືອນ, ມື້ໃດກະໄດ້ຂອງການທີ່ວ່າເປັນປະຈຳເດືອນ ໃນມື້ທີ 1 ຫາມື້ທີ 5 ເນາະ, ໃນຂະນະທີ່ວ່າເປັນປະຈຳເດືອນຢູ່ນັ້ນເນາະ ເພື່ອຮັບປະກັນວ່າເຮົາບໍ່ມີການຖືພາໃນຊ່ວງໃນໄລຍະນັ້ນເນາະ. ສຳລັບອັນນັ້ນກະແມ່ນເວົ້າເຖິງວິທີການນຳໃຊ້ຂອງຢາຝັງຄຸມກຳເນີດ. ອັນຊັ້ນມື້ນີ້ຕໍ່ໄປເຮົາຈະເວົ້າກ່ຽວກັບຜົນດີ. ຜົນດີມັນເປັນຄືແນວໃດແດ່ເນາະ? ສຳລັບຜົນດີຂອງຢາຝັງຄຸມກຳເນີດກະມີ ເຮົາສາມາດທີ່ວ່າຈະນຳໃຊ້ເຖິງໄລຍະ 3 ປີເນາະ, 3 ປີ ແລະ ເຮົາກະບໍ່ຕ້ອງຈື່ອີກວ່າຕ້ອງມາກວດບໍ່ ຄືນບໍ່ ຫຼືວ່າຕ້ອງມາກິນຢາບໍ່ ຫຼືວ່າມາກວດວ່າເຮົາເປັນອັນໃດ ມີອາການແນວໃດເນາະ. ໂຕນີ້ແມ່ນສາມາດໃຊ້ໄດ້ປະມານ 3 ປີ. ແລ້ວເມື່ອທີ່ວ່າເຮົາເອົາຢາຄຸມ ຫຼືວ່າຢາຝັງຄຸມກຳເນີດນີ້ອອກ ແມ່ນກະສາມາດທີ່ວ່າຈະເຮັດໃຫ້ມີລູກໄດ້ເນາະ. ເວົ້າເຖິງຜົນດີແລ້ວເນາະ, ກະຄຽງຄູ່ກັບຜົນດີກະຊິມີຜົນຂ້າງຄຽງເຊັ່ນດຽວກັນເນາະ. ສຳລັບຜົນຂ້າງຄຽງຂອງຢາຝັງຄຸມກຳເນີດນີ້ ກະຊິເຮັດໃຫ້ມີເລືອດອອກກະປິດກະປອຍ ຫຼືວ່າປະຈຳເດືອນເຮົາ ເວົ້າງ່າຍໆກະຄືເຮັດໃຫ້ປະຈຳເດືອນເຮົາມີການປ່ຽນແປງນັ້ນເອງ ຫຼືວ່າອາດຈະເຮັດໃຫ້ປະຈຳເດືອນເຮົາບໍ່ມາເລີຍ, ອາດຈະເຮັດໃຫ້ນ້ຳໜັກເພີ່ມເນາະ ຫຼືວ່າກິນຫຼາຍຂຶ້ນບໍ່ ຫຼືວ່າອາດຈະເຮັດໃຫ້ມີນົມເບັງບໍ່ຕ່າງໆເນາະ. ເຊິ່ງວ່າອາການດັ່ງກ່າວນີ້ກະຈະຂຶ້ນຢູ່ກັບຮ່າງກາຍຂອງແຕ່ລະຄົນບໍ່ຄືກັນ, ເພາະວ່າຮ່າງກາຍຂອງເຮົາເນາະ ຖ້າວ່າເໝາະສົມກັບໂຕໃດ ຖືກກັບໂຕໃດ ກະອາດຈະເຮັດໃຫ້ມີຜົນຂ້າງຄຽງທີ່ວ່າແຕກຕ່າງກັນ. ບາງຄົນກະຈະບໍ່ມີອາການດັ່ງກ່າວນັ້ນເລີຍເນາະ. ສຳລັບປະສິດທິພາບໃນການນຳໃຊ້ຂອງຢາຝັງຄຸມກຳເນີດໂຕນີ້ເນາະ ແມ່ນສາມາດຮັບປະກັນໄດ້ ຫຼືວ່າສາມາດຄຸມໄດ້ແມ່ນຫຼາຍກວ່າ 99 ເປີເຊັນ. ເຈົ້າ ທີ່ວ່າເວົ້າໄປຫັ້ນກະແມ່ນວິທີການຄຸມກຳເນີດແບບຊົ່ວຄາວ ກະຄືການຢາຝັງຄຸມກຳເນີດນັ້ນເອງເນາະ. ສຳລັບສຸດທ້າຍນີ້ກະຢາກຝາກສຳລັບບັນດາທ່ານທີ່ວ່າຢາກໃຊ້ວິທີການຄຸມກຳເນີດເນາະ, ນັ້ນມັນກະຂຶ້ນຢູ່ກັບຮ່າງກາຍຂອງແຕ່ລະຄົນ, ຂຶ້ນຢູ່ກັບຄວາມເໝາະສົມ, ຂຶ້ນຢູ່ກັບວ່າເຮົາມັກຊະນິດໃດ ຫຼືວ່າຖືກກັບຊະນິດໃດນັ້ນເອງເນາະ. ຄັນຊັ້ນຢູ່ໃນຄລີນິກຂອງພວກເຮົາກະມີຫຼາກຫຼາຍ ເຊັ່ນວ່າຢາເມັດຄຸມກຳເນີດແບບຊົ່ວຄາວບໍ່ເນາະ ຫຼືວ່າຈະເປັນຢາສັກຄຸມກຳເນີດແບບຊົ່ວຄາວ, ການໃສ່ຫ່ວງອະນາໄມ ຫຼືວ່າການນຳໃຊ້ຖົງຢາງອະນາໄມ, ນັ້ນກະເປັນວິທີໜຶ່ງທີ່ວ່າສາມາດໃຫ້ບັນດາທ່ານໄດ້ເລືອກໃຊ້ ຫຼືວ່າເລືອກເຂົ້າມາຮັບບໍລິການໄດ້ເນາະ. ເຊິ່ງຢູ່ໃນຄລີນິກຂອງພວກເຮົາກະມີຄືແນວນັ້ນ. ຄັນຖ້າວ່າຜູ້ໃດສົນໃຈກະສາມາດເຂົ້າມາໄດ້ ຫຼືວ່າຝາກໄປເຖິງບັນດາທີ່ວ່າທ່ານທີ່ວ່າຢູ່ຕ່າງແຂວງ ກະສາມາດທີ່ວ່າຈະໄປຮັບບໍລິການໄດ້ຢູ່ທາງໂຮງໝໍທີ່ວ່າຢູ່ໃກ້ບ້ານຂອງບັນດາທ່ານນັ້ນເອງເນາະ. ເພິ່ນກະມີການໃຫ້ບໍລິການດັ່ງກ່າວນີ້ ຫຼືວ່າເຂົ້າໄປປຶກສາ ເຂົ້າໄປ ເລືອກເບິ່ງກໍໄດ້ ຫຼືວ່າໄປຊອກເບິ່ງວ່າ ເຮົາຖືກຊະນິດໃດ ຫຼືວ່າເໝາະສົມກັບຕົວໃດ ກໍສາມາດທີ່ວ່າຈະນຳໃຊ້ໄດ້ເນາະ. ເຈົ້າ ສຳລັບມື້ນີ້ ຂ້າພະເຈົ້າຕ້ອງຂໍລາ.